ໂລກາ ຈ້າງເອົາບໍ່? ໂອ້ ອັນມັດເທົ່າໃດນີ້? ມັດ 4000 ໂອ້. ຄວັນດຳຄວັນແດງຢູ່. ຢຽບ ຢຽບ ກິນ ຢຽບ. ໃຫ້ຜູ້ເບິກບັກໃຫຍ່ ບັກໃຫຍ່ເລີຍ. ໂອ້ ຕົວນີ້ກໍພໍກິນ. ມັນໃຫຍ່ ມັນນ້ອຍເນາະ ນັ້ນນະ ນັ້ນນະ. ເອົາ ສະບາຍດີ FC ກັບບັນຍາກາດຍາມເຊົ້າໆນະ. ຕອນນີ້ບ່າວທອງສີກໍມາຢູ່ທີ່ບ້ານນາບໍ່ ເມືອງເຊໂປນ. ກະມາບ້ານນາບໍ່ຊຸດນີ້ກະມາຊ່ອຍເອີຍດຳນາທຸກຄົນເລີຍນະ. ກະຄັ້ງແລກທີ່ບ່າວທອງສີໄດ້ມາງານດຳນາໃນປີນີ້ນະ, ແຕ່ວ່າປີຜ່ານມາກະເຄີຍມາຊ່ອຍເອີຍຢູ່ທຸກຄົນເລີຍນະ. ມື້ນີ້ຊິພາທຸກຄົນຍ່າງເບິ່ງວ່າບ້ານນາບໍ່ທີ່ບ່າວທອງສີຢູ່ຜ່ານມານັ້ນ ວ່າຫຼາຍປີຜ່ານໄປທຸກຄົນເອີຍ, ບອກເລີຍວ່າ ໂອ້ ການພັດທະນານີ້ເລີ່ມຄືບໜ້າໄປເລີຍນະທຸກຄົນ. ເບິ່ງນຳກັນທຸກຄົນ. ອັນເດທຸກຄົນເອີຍ, ຊາວບ້ານເພິ່ນກໍເລີ່ມດຳນາແລ້ວເລີຍ ບາງຄອບຄົວ ບາງຄົນກໍນະ ຍັງບໍ່ແລ້ວທຸກຄົນເອີຍນະ. ເນື່ອງຈາກວ່າມັນຫຼາຍເຈົ້ານະທຸກຄົນເອີຍ. ໂອ້ ບອກເລີຍວ່າແຖວນາບໍ່ນີ້ ສ່ວນຫຼາຍກໍຊາວບ້ານເພິ່ນເຮັດນາ, ບາງຄົນກໍຄ້າຂາຍນະ. ທາງນັ້ນມູດເພິ່ນຢູ່ຕົກທຸກຄົນເອີຍ, ເນື່ອງຈາກວ່າຄືວ່າແຫຼະ ລະດູມັນ. ເດ້ ຊາວບ້ານເພິ່ນຫຼົກກ້າໄວ້ ຫຼົກກ້າໄວ້ທຸກຄົນເອີຍ, ຫຼົກໄວ້ຫຼາຍໆ ແລ້ວດຳບາດດຽວ. ດຳແຕ່ເຊົ້າແທ້ເນາະ, ດຳບໍ່ໂລການີ້? ໂລກາ ຈ້າງເອົາບໍ່? ໂອ້ ອັນມັດເທົ່າໃດນີ້? ມັດ 4000 ໂອ້ ຈັກໂມງລົງມານີ້? ລົງອັນນີ້ເນາະ. ໂອ້ ໄດ້ປະມານ 5 ໂມງນີ້ຮອດເນາະ. ໂອ້ ຊາວບ້ານເພິ່ນຫຼົກກ້າທຸກຄົນ, ມັດ 4000 ເພິ່ນລົງມາກໍປະມານ 5 ໂມງນະທຸກຄົນນະ. ມັດ 4000 ຢູ່ແຖວບ່ອນອື່ນປະມານກໍ 5000 ບາງບ່ອນກໍ 3000 ນະ. ກໍຍາກດີກວ່າເຮົາຢູ່ລ້າໆທຸກຄົນເອີຍນະ, ຍາກພໍໄດ້ຊື້ໝາກເຜັດເກືອບ ຊື້ໝາກເຜັດເກືອແປ້ງນົວນະ, ພໍໄດ້ຊື້ນ້ຳມັນລົດທຸກຄົນເອີຍນະ. ຄັນເຮົາຢູ່ລ້າໆກໍຢູ່ລ້າໆ. ນາເອີຍ ບ່າວທອງສີ ເຮົາຈະຍ່າງຜ່ານປ່າໂຕນີ້ໄປທຸກຄົນເອີຍ. ຜ່ານປ່າໂຕນີ້ກໍຈະເປັນເສັ້ນທາງໄປເມືອງວິລະບູລີ ແລ້ວກໍຕັດໄປໃສ່ກັບເມືອງອັດສະພອນນະ. ແຕ່ວ່າໄລຍະຫ່າງຈາກນາບໍ່ໄປກໍປະມານຢູ່ 400-500 ແມັດທຸກຄົນເອີຍ. ໄປນີ້ຈະແມ່ນ ໂອ້ ໂຄດບໍ່? ຂໍຍ່າງໄປ ຂໍຍ່າງໄປ. ເດ້ທຸກຄົນ, ຊາວບ້ານເພິ່ນນີ້ອັດນ້ຳ ອັດນ້ຳອັນນີ້ ເພິ່ນເຮີນ້ຳໂຕນີ້ອັດນີ້ແຫຼະ ເຮີມັນເຮົາໜ້າພຸ້ນນະ. ເດ້ ເຮົາໜ້າໂຕນີ້ເຮີມັນໄດ້ນ້ຳທຸກຄົນເອີຍ. ພໍເພິ່ນອັດໂຕນີ້ເຮີມັນຍືງໆພຸ້ນລະ ເພິ່ນດຳໜ້າພຸ້ນທຸກຄົນເອີຍນະ. ເພິ່ນກໍສະບາຍນະທຸກຄົນເອີຍ. ຖຽງນາຊາວບ້ານທຸກຄົນເອີຍ. ມີເທິງໝໍ້ ມີໝອນນະ ເທື່ອກະເພິ່ນເອົາມາປະຢູ່ນີ້ ເວລາດຳນາຕອນທ່ຽງມາກໍພັກຜ່ອນນອນນະທຸກຄົນເອີຍ. ອັນນີ້ຊາວບ້ານເພິ່ນຍັງທັນໄດ້ມາແຕ່ເຮືອນນະ. ພຸ້ນ ເອີຍ ບ່າວທອງສີຍ່າງໄປກ່ອນນະທຸກຄົນເອີຍ. ໂອ້ ໃກ້ຊິຮອດທາງນັ້ນແຫຼະ. ໂຕນັ້ນຄືທາງຕັດໄປເມືອງວິລະບູລີເດີທຸກຄົນເດີ. ແລ້ວບ່າວທອງສີຊິອັບເດດໄປນຳກັນນະ. ມາເຊໂປນຊຸດນີ້ກະມີລູກສາວມານຳທຸກຄົນເອີຍ, ເນື່ອງຈາກວ່າໄຮ່ມາ ກະເລີຍເອົາມານຳນະ. ແຖວນາບໍ່ນີ້ ຊາວບ້ານເພິ່ນປູກໄວ້ຫຼາຍພຸ້ນນີ້ ແຖວໂຊນ ຫຼືວ່າແຖວດິນນາ ແຖວໂຮໄຮ່ໂຮນາພຸ້ນນີ້ ກໍຫວາຍ ຫວາຍຂົມນະທຸກຄົນເອີຍ. ຄັກໄດ໋ທຸກຄົນເອີຍ ຫວາຍຂົມນີ້ ອ້ອມໃສ່ກະດູກໝູ ອ້ອມໃສ່ ໂອ້ຍ ບອກເລີຍນະ. ຢູ່ເຂດນີ້ທຸກຄົນເອີຍ ຍອດໄມ້ຕິວນີ້ຫຼາຍເລີຍ ສັງເກດເບິ່ງນະ. ອໍ ມີແຕ່ກົກໄມ້ຕິວນະທຸກຄົນເອີຍ. ນີ້ນະ ອັນນີ້ເພິ່ນເອີ້ນວ່າຍອດໄມ້ຕິວແດງທຸກຄົນເອີຍນະ. ມັນມີຫຼາຍຊະນິດເດ້ ໄມ້ຕິວກະເປັນໄມ້ຕິວຍອດສີຂາວໆກໍມີ ເໝາະກັບແກງເຫັດນະ ຜັກໃສ່ແກງເຫັດທຸກຄົນນະ ຫຼາຍແນວ. ບາງຄົນກໍເອົາໄປກິນກັບລາບ ຄຸນປະໂຫຍດຂອງມັນກໍຫຼາຍ. ອ້າວ ຕອນນີ້ເຮົາກໍຍ່າງມາຮອດເສັ້ນທາງໄປເມືອງວິລະບູລີ ເອາະຢູ່ເມືອງອັດສະພອນເລີຍ ໂຕນີ້ທຸກຄົນເອີຍ. ນີ້ຄືເສັ້ນທາງເລກ 10 ນະທຸກຄົນ. ອັນນີ້ແມ່ນເສັ້ນທາງເຂົ້າເມືອງເຊໂປນນີ້ ນີ້ຄືບ້ານນາບໍ່ ເມືອງເຊໂປນ ແລ້ວກໍໄປທາງຊາຍແດນກໍໄດ້ນີ້ທຸກຄົນ. ໄປຫັ້ນມີສາມແຍກນະ ກໍໄປສະຫວັນລົງພຸ້ນແຫຼະ ຮອດວຽງຈັນກໍມີ. ນີ້ທຸກຄົນເອີຍ ນີ້ຄືບ້ານນາບໍ່. ອ້າວ ທຸກຄົນ ຕອນນີ້ເຮົາກໍຍ່າງມາຮອດນາແລ້ວທຸກຄົນນະ. ປີກາຍນີ້ຂ້ອຍກໍເຄີຍໄດ້ມາດຳອີກເທື່ອໜຶ່ງນະ ຢູ່ນີ້ທຸກຄົນເອີຍ ຢູ່ນາເອີຍ ບ່າວທອງສີເອງ. ນານີ້ກໍເປັນນາດິນດາທຸກຄົນເອີຍ ຖ້າວ່າມີໄດ້ນ້ຳນີ້ ໂອ້ຍ ຕິດຕີນລົດໄຖມີໃຫ້ເວົ້າເລີຍທຸກຄົນເອີຍ. ນີ້ ອັນນີ້ຄືເອີ້ນວ່າໄມ້ແປກ ໄມ້ແປກນະທຸກຄົນເອີຍ. ອັນນີ້ງົວກິນຢູ່ກິນທຳມະດາ. ອັນນີ້ຄືໄມ້ໄລ່ໄມ້ບົງໄດ໋. ວ້າ ນ້ຳເຕັມນາທຸກຄົນເອີຍ ເນື່ອງຈາກມື້ວານ ມື້ຊືນນີ້ຝົນຕົກທຸກຄົນເອີຍ ຮະ ມື້ຊືນນີ້ຝົນຕົກ. ກົກໄມ້ດູ່ ກົກແປກ ກົກໄມ້ຈິກ ໄມ້ຮັງ ເຂດນີ້ທຸກຄົນເອີຍນະ ຫຼາຍເດ້. ກ້າເພິ່ນຫຼົກມາແຕ່ວານນີ້ເດ້ທຸກຄົນເອີຍ. ນີ້ ຫຼົກນີ້ແມ່ນເພິ່ນໄດ້ຈ້າງເຂົາຫຼົກທຸກຄົນເອີຍ ມັດໜຶ່ງປະມານຢູ່ 4000 ນີ້ ກໍມັດໃຫຍ່ເຕີບທຸກຄົນເອີຍ. ກໍນີ້ກໍປະມານຢູ່ລະດັບ 50-60 ມັດນີ້. ໂອ້ ທ້າວໂຊກດີ ໂທລະສັບອີກ ເປັນບໍ່ດຳນາໂຕ? ເອົາ ວ່າແມ່ນີ້ ເວົ້າດີໆນີ້. ກໍທຳມະດາ ມີຊ້ຳໄປຊື້ປີກາຍເລີຍນະ ມັນເອົາມາ. ປີນີ້ມັນຖ້າຫ້າງກໍປີກາຍນີ້ ປີນີ້ ປີກາຍມີແຕ່ກະປູ ວ່າກະປູເວົ້າມີຕົກ. ເບິ່ງຜູ້ບ່າວເພິ່ນລົງມາດຳນາໂຕນີ້ ນີ້. ເຮົາດຳໄດ້ແລ້ວຕາໜຶ່ງທຸກຄົນເອີຍ. ເຮົາດຳມື້ນີ້ກໍມີໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດຄົນນະ ເຈັດເຊິ່ງບ່າວທອງສີ ແປດເຖິງຜູ້ຂັບລົດໄຖ ຜູ້ຂັບລົດໄຖເພິ່ນຫົນກ້າທຸກຄົນເອີຍນະ. ເອົາ ທຸກຄົນເບິ່ງ ເຈົ້າຂອງນາເພິ່ນຊິເອົາຕີນເຫຼັກລົງເລີຍເດ້ທຸກຄົນເດ້. ຄວັນດຳຄວັນແດງຢູ່. ຢຽບ ຢຽບ. ໂອ້ ປະມານຢູ່ 500 ຢູ່ເດ້ທຸກຄົນ. ໜັກ ຖືວ່າກ້າມາຢູ່ໃນນ້ຳ. ເອົາ ທຸກຄົນ ຕອນນີ້ກໍ 11 ໂມງປາຍໆນະ ເຮົາກໍມີຮູ້ຈັກວ່າເອີຍ ເພິ່ນເຮັດກິນເພີຢູ່ເທິງຫັ້ນນະ. ເຮົາໄປເບິ່ງນຳກັນວ່າເພິ່ນເຮັດກິນແກງເພີນະ. 11 ໂມງປາຍ ເຮົາກໍພັກຜ່ອນກິນເຂົ້າກິນນ້ຳ ເຮົາຈະລົງມາໃໝ່ອີກທຸກຄົນເອີຍ. ອ້າວ ມາຮອດຖຽງ ຮອດຖຽງແລ້ວທຸກຄົນເອີຍ. ເບິ່ງເພິ່ນເຮັດກິນເພິ່ນຢູ່ໝໍ້ນີ້ ເບິ່ງແກງເພິ່ນຢູ່ໝໍ້ທຸກຄົນເອີຍ. ໂຕ ຄວັນໄຟຕວດໆຢູ່. ອໍ ແກງໄກ່ເສີຫວາຍທຸກຄົນເອີຍນະ ກຳລັງພົດ. ເອົາແກງໜໍ່ໄມ້ທຸກຄົນເອີຍ. ນີ້ ເຫັດເຜາະເຂົາເອີ້ນອັນເນີ້ຍ ເຫັດເຂັມ ເຫັດເຂັມນະທຸກຄົນເອີຍ. ປ້າທອງສີກໍຢູ່ບ້ານນອກຫຼາຍເລີຍ ມີຮູ້ຈັກກັນນະ. ນີ້ເສີຮູ້ຢູ່ທຸກຄົນເອີຍ ອັນນີ້ເສີ ຜັກຕຳເລັງອັນນີ້ນະທຸກຄົນ. ແກງໜໍ່ໄມ້ນີ້ ຄັນມີແຕ່ປາແດກນີ້ ໂອ້ຍ ບອກເລີຍທຸກຄົນເອີຍ ແລ້ວ ແກງໜໍ່ໄມ້ຕຳບັກຫຸ່ງນຳມື້ນີ້ເນາະ. ເອີ ຕຳບັກຫຸ່ງ ເອົາ ຕຳບັກຫຸ່ງຕອນເພງ. ອ່ອມຫວາຍເສື້ອໄກ່ທຸກຄົນເອີຍ. ປ້າທອງສີຄິດວ່າແກງໜໍ່ໄມ້. ເອີ ຕອນຫວາຍ. ຈາກໄກ່ພົດແລ້ວ ເຮົາຈຶ່ງຄ່ອຍເອົາເຫັດເຂັມລົງທຸກຄົນເອີຍນະ. ຖ້າເຮົາລົງພ້ອມກັນນີ້ມັນຈະເປື່ອຍ. ເລີ່ມຫອມແລ້ວທຸກຄົນເອີຍ. ເສຍດາຍແຕ່ໄມ່ໄດ້ຜັກອີ່ຕູ່ເສີນະ ໃສ່ຜັກອີ່ຕູ່ໃຫ້ເຕັງຫອມ. ເຮົາຈະຕື່ມນ້ຳອີກເທົ່ານັ້ນ ເນື່ອງຈາກຫຼາຍຄົນໂພດເດ້ ຫຼາຍຄົນແດ່ ຊອຍໆແດ່ ກິນເພື່ອກະແຊບ. ຫຼາຍຄົນກິນ ຖ້າຜູ້ດຽວນີ້ ໂອ້ ເອົາປາແດກລົງມາເລີຍ. ເຂົ້າກັບຜົງມັນເຍາະ ເຂົ້າເຍາະກັບເຂົ້າ ໂຫ ຟາດຕຶ້ມຕຳຕຶ້ມຕຳລົງຕິ ເອົາໄປເຮີ້ຍ ມີໜ້າ ເອົາໄປຕັ້ງບ່ອນກໍຖືກ. ເສື້ອກະໂຕກບໍ່? ເສື້ອກະໂຕກຫັ້ນ ແຕ່ວ່າ ເອົາເລີຍ ອ້າວ ກິນບໍ່? ອ່ອມໄກ່ ອ່ອມໄກ່ ແຊບບໍ່? ກິນ. ເຮັດສອງພາບໍ່? ເອີ ເຮັດເລ່ນ ເລ່ນ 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 ອ່ອມຫວາຍ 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 ແລ້ວກໍຕຳບັກຫຸ່ງ. ເອົາມາອີກ ໃຫ້ນັ້ນ ເຂົ້າເຮົາເອົາລົງມາ ເຂົ້າເລືອດນະ ຕອນໃກ້ ນະ ຊີນະ ກິນ ເອົາ ໃຫ້ຜູ້ເບິກບັກໃຫຍ່ ບັກໃຫຍ່ເລີຍ ໂອ້ ຕົວນີ້ກໍພໍກິນ ຢູ່ໃຫຍ່ ຄືມັນນ້ອຍເນາະ ນະ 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 ນ້ຳກິນເປີດຕຳຫຸ່ງ ກິນເຊົ້ານີ້ມັກ ກິນແຍກເປັນກຸ່ມກັນນີ້ ມັນກິນເຍາະຫຼາຍເລື່ອງນີ້ຍາກ ດຳເຫັນແລ້ວກິນກາ ໂຕ ຕອນຫວາຍ ກາຄືນ້ອຍ ຈຳ ຈຳນີ້ແມ່ ແລ້ວລາຍຂອງແມ່ກໍໃສ່ຕຳ ຕຳໃສ່ ມັນຂຶ້ນນະ ໝົດທຶກ ກາກີບ ກາເພັນ ມັນຄື ແມ່ນ ໂອ້ຍ ເລີຍ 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 ເອົາມາ ເຮີ້ຍ ເອົາມາ ເລີຍ ເລີຍ ບໍ່ໄດ້ກິນຫວາ ກິນ ກິນ ເລີຍ ບັກໄກ່ຕໍ່ລະນີ້. ມາແລ້ວ ພໍດີເບິ່ງ ວ່າເບິ່ງໄປທາງຫຼັງ ແມ່ນສອງ ເອົາລ້ານສອງເອົາ ຊື້ເດ້ ແມ່ເງິນກໍຢາກທຳທຸກຫົງ ໃນເຮົາຊື້ເດ້ ການສູກ ສູກລະກະໂລ ບໍ່ສົນໃຈ ແລ້ວເອົາກະຕຸກນ້ຳມື້ນັ້ນເລີຍ ເລີຍມື້ນັ້ນ 30 ນາທີຜ່ານໄປ ຍັງເຫຼືອແຕ່ກະໂຕກ ຕຳຫຸ່ງກະໝົດພຸ້ນເດ້ນະ ແຊບໆ ຫຼາຍຄົນກິນ. ໄປລົງໄປນ້ຳແມ່ ນີ້ຈະກະຕຸກອະໄລ ແລ້ວກິນ ແລ້ວລົດຈ້າຄືແດດ ລົດຈ້າ ນີ້ຂັບຂະໜາດນີ້ເລີຍ. ຫຼັງຈາກກິນເຂົ້າແລ້ວ ເຮົາພັກຜ່ອນປະມານຊົ່ວໂມງໜຶ່ງທຸກຄົນເອີຍ. ຊິລົງດຳນາຕໍ່ອີກນະ ເນື່ອງຈາກວ່າມັນແດດ. ນີ້ກໍປະມານ 2 ໂມງຫຍັງທຸກຄົນເອີຍ ເຮົາຊິລົງ. ໂອ້ ນ້ອງໆເພິ່ນພາກັນໄປເກັບຫອຍເກັບກະປູທຸກຄົນ ຈັກໄດ້ຢູ່ບໍ່? ໄດ້ບໍ່ມີນາ? ໄດ້ບໍ່ຫອຍອະ? ເຫັນບໍ່? ເລີນັ້ນກໍຍັງນະ ມີໄດ້ບໍ່? ເກັບເລີກະປູ. ເອົາ ຢ່າດຳນາຕໍ່ທຸກຄົນເອີຍ. ເອົາ ຢາຍປະລຽບຮ້ອຍ ຖືວ່າໄວນະ. ເຮົາດຳມື້ຊ້ຳນີ້ໄດ້ຈັກໄຮ່ ໄດ້ສີ່ໄຮ່ທຸກຄົນເອີຍນະ. ແຕ່ວ່າສອງໄຮ່ຕອນແລກນີ້ໄຮ່ນ້ອຍ ມື້ແລງເຮົາດຳຕໍ່ແລ້ວ ສອງໄຮ່ນີ້ເຮົາຈະໄປດຳ ໂອ້ ໄຮ່ຕົວນັ້ນທຸກຄົນ ໄຮ່ບັກໃຫຍ່ທຸກຄົນເອີຍ.